ມັດທາຍ ບົດທີ 7. ຢ່າຕັດສິນຄົນອື່ນ, ເພື່ອວ່າພະເຈົ້າຈະບໍ່ຕັດສິນເຈົ້າ. ດ້ວຍວ່າເຈົ້າຈະຕັດສິນຄົນອື່ນຢ່າງໃດ, ພະເຈົ້າກໍຈະຕັດສິນເຈົ້າຢ່າງນັ້ນ. ແລະເຈົ້າຈະຕວງໃຫ້ເຂົາດ້ວຍເຄື່ອງຜອງອັນໃດ, ພະເຈົ້າກໍຈະຕວງໃຫ້ເຈົ້າດ້ວຍເຄື່ອງຜອງອັນນັ້ນ. ເປັນຫຍັງເຈົ້າຈຶ່ງຫຼຽວເຫັນຂີ້ເຫຍື້ອຢູ່ໃນຕາຂອງພີ່ນ້ອງຂອງເຈົ້າ, ແຕ່ໄມ້ທັງທ່ອນຢູ່ໃນຕາຂອງເຈົ້າເອງ ແລ້ວເຈົ້າບໍ່ເຫັນ? ດ້ວຍເຫດໃດເຈົ້າຈຶ່ງເວົ້າຕໍ່ພີ່ນ້ອງຂອງເຈົ້າວ່າ, ຂໍອະນຸຍາດໃຫ້ຂ້ອຍເອົາຂີ້ເຫຍື້ອອອກຈາກຕາຂອງເຈົ້າແດ່, ໃນເມື່ອໄມ້ທັງທ່ອນຍັງຢູ່ໃນຕາຂອງເຈົ້າ? ໂອ້, ຄົນໜ້າຊື່ໃຈຄົດເອີຍ, ຈົ່ງເອົາໄມ້ທັງທ່ອນອອກຈາກຕາຂອງເຈົ້າເອງສາກ່ອນ, ແລ້ວເຈົ້າກໍຈະສາມາດເຫັນໄດ້ແຈ້ງ, ເພື່ອເອົາຂີ້ເຫຍື້ອອອກຈາກຕາພີ່ນ້ອງຂອງເຈົ້າ. ຢ່າເອົາສິ່ງທີ່ບໍລິສຸດໂຍນໃຫ້ໝາ, ຢ້ານວ່າມັນຈະຫັນຄືນມາສວບກັດເຈົ້າ. ຢ່າໂຍນໄຂ່ມຸກໃສ່ຕໍ່ໜ້າໝູ, ຢ້ານວ່າມັນຈະຢຽບຢ່ຳຖິ້ມເທົ່ານັ້ນ. ຈົ່ງໝັ່ນຂໍ ແລ້ວເຈົ້າຈະໄດ້ຮັບ, ຈົ່ງໝັ່ນຊອກຫາ ແລ້ວເຈົ້າກໍຈະໄດ້ພົບ, ຈົ່ງໝັ່ນເຄາະ ແລ້ວຈະມີຜູ້ໄຂໃຫ້ເຈົ້າ. ດ້ວຍວ່າທຸກຄົນທີ່ຂໍກໍຈະໄດ້ຮັບ, ທຸກຄົນທີ່ຊອກຫາກໍຈະໄດ້ພົບ, ແລະ ທຸກຄົນທີ່ເຄາະກໍຈະມີຜູ້ໄຂໃຫ້. ມີຜູ້ໃດແດ່ໃນພວກເຈົ້າ, ເມື່ອລູກຂໍເຂົ້າປັ້ນໜຶ່ງ, ຈະເອົາກ້ອນຫີນໃຫ້ແກ່ລູກຂອງຕົນ? ຫຼືຖ້າລູກຂໍປາ, ລາວກໍຈະບໍ່ເອົາງູໃຫ້ຕີ? ດ້ວຍເຫດນັ້ນ, ພວກເຈົ້າທີ່ເປັນຄົນຊົ່ວກໍຍັງຮູ້ຈັກເອົາຂອງດີໃຫ້ແກ່ລູກຂອງຕົນ, ຫຼາຍກວ່ານັ້ນອີກຈັກເທົ່າໃດ, ພະບິດາຂອງພວກເຈົ້າຜູ້ຊົງສະຖິດຢູ່ໃນສະຫວັນ ກໍຈະເອົາຂອງດີໃຫ້ແກ່ຜູ້ທີ່ຂໍຈາກພະອົງ. ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ, ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ອັນນີ້ແມ່ນກົດບັນຍັດ ແລະ ຄຳສັ່ງສອນຂອງພວກຜູ້ທຳນວາຍ. ຈົ່ງເຂົ້າໄປທາງປະຕູຄັບແຄບ, ເພາະປະຕູເຂົ້າໄປນະລົກກໍກວ້າງ, ແລະ ທາງທີ່ນຳໄປສູ່ທີ່ນັ້ນກໍງ່າຍ, ແລະ ຄົນທີ່ເດີນໄປຕາມທາງນັ້ນກໍມີຫຼວງຫຼາຍ. ແຕ່ປະຕູທີ່ນຳໄປສູ່ຊີວິດກໍຄັບແຄບ, ແລະ ທາງທີ່ນຳໄປສູ່ທີ່ນັ້ນກໍຍາກ, ແລະ ຄົນທີ່ພົບທາງນັ້ນກໍມີໜ້ອຍ. ຈົ່ງລະວັງຜູ້ປະກາດພະຄຳປອມເຂົ້າມາຫາພວກເຈົ້າ. ເບິ່ງພາຍນອກເຂົາອ່ອນໂຍນຄືໂຕແກະ, ແຕ່ພາຍໃນແລ້ວເຂົາໂຫດຮ້າຍຄືໝາໃນ. ພວກເຈົ້າຈະຮູ້ຈັກຄົນເຫຼົ່ານີ້ດ້ວຍການກະທຳຂອງເຂົາ. ມີຜູ້ໃດເກັບໝາກອະງຸ່ນຈາກເຄືອມີໜາມ? ມີຜູ້ໃດເກັບໝາກເດື່ອເທດຈາກຕົ້ນມີໜາມ? ດັ່ງນັ້ນ, ຕົ້ນໄມ້ດີຍ່ອມເກີດໝາກດີ, ແຕ່ຕົ້ນໄມ້ບໍ່ດີຍ່ອມເກີດໝາກບໍ່ດີ. ຕົ້ນໄມ້ດີເກີດຜົນບໍ່ດີກໍບໍ່ຮ່ອນເປັນ, ແລະ ຕົ້ນໄມ້ບໍ່ດີເກີດຜົນດີກໍບໍ່ຮ່ອນໄດ້. ຕົ້ນໄມ້ທຸກຕົ້ນທີ່ເກີດຜົນບໍ່ດີຍ່ອມຖືກຕັດລົງ ແລະ ຖືກໂຍນຖິ້ມໃສ່ໄຟເສຍ. ດ້ວຍເຫດນັ້ນ, ພວກເຈົ້າຈະຮູ້ຈັກຜູ້ປະກາດພະຄຳປອມດ້ວຍການກະທຳຂອງພວກເຂົາ. ບໍ່ແມ່ນວ່າທຸກຄົນທີ່ເອີ້ນເຮົາວ່າ ພະອົງເຈົ້າ, ພະອົງເຈົ້າ, ແລ້ວຈະເຂົ້າໄປໃນອານາຈັກຂອງພະເຈົ້າໄດ້. ເຂົ້າໄດ້ແຕ່ຜູ້ທີ່ປະຕິບັດຕາມນ້ຳພະໄທຂອງພະບິດາຂອງເຮົາຜູ້ຊົງສະຖິດຢູ່ໃນສະຫວັນ. ເມື່ອວັນພິພາກສາມາເຖິງ, ຫຼາຍຄົນຈະເວົ້າກັບເຮົາວ່າ, ພະອົງເຈົ້າ, ພະອົງເຈົ້າ, ພວກຂ້ານ້ອຍໄດ້ປະກາດຖ້ອຍຄຳຂອງພະເຈົ້າໃນນາມຂອງພະອົງ. ພວກຂ້ານ້ອຍໄດ້ຂັບໄລ່ຜີມານຮ້າຍອອກ ແລະ ໄດ້ເຮັດການອັດສະຈັນຫຼາຍປະການໃນນາມຂອງພະອົງບໍ່ແມ່ນບໍ? ເມື່ອນັ້ນເຮົາກໍຈະປະກາດຕໍ່ພວກເຂົາວ່າ, ເຮົາບໍ່ເຄີຍຮູ້ຈັກພວກເຈົ້າ. ຈົ່ງຖອຍໜີໄປຈາກເຮົາເສຍ, ພວກເຈົ້າຄົນທີ່ເຮັດການຊົ່ວຮ້າຍເອີຍ. ດ້ວຍເຫດນັ້ນ, ຜູ້ໃດທີ່ໄດ້ຍິນຖ້ອຍຄຳເຫຼົ່ານີ້ຂອງເຮົາແລ້ວ ແລະ ປະຕິບັດຕາມ, ຄົນເຫຼົ່ານັ້ນກໍເປັນເໝືອນຄົນສະຫຼາດທີ່ປຸກເຮືອນຂອງຕົນຢູ່ເທິງດານຫີນ. ຝົນທັ່ງເທລົງມາ, ນ້ຳກໍນອງຖ້ວມລົ້ນຫ້ວຍຮ່ອງ, ແລະ ລົມກໍພັດປະທະເຮືອນຢ່າງແຮງ, ແຕ່ເຮືອນນັ້ນກໍບໍ່ເຈື່ອນເພພັງລົງ, ເພາະມັນຖືກສ້າງຂຶ້ນຢູ່ເທິງດານຫີນ. ແຕ່ຜູ້ໃດທີ່ໄດ້ຍິນຖ້ອຍຄຳເຫຼົ່ານີ້ຂອງເຮົາແລ້ວ ແລະ ບໍ່ປະຕິບັດຕາມ, ຄົນນັ້ນກໍເປັນດັ່ງຄົນໂງ່ທີ່ປຸກເຮືອນຂອງຕົນຢູ່ເທິງຫາດຊາຍ. ຝົນທັ່ງເທລົງມາ, ນ້ຳນອງຖ້ວມລົ້ນຫ້ວຍຮ່ອງ, ແລະ ລົມກໍພັດປະທະເຮືອນຢ່າງແຮງ, ແລະ ເຮືອນນັ້ນກໍໄດ້ເຈື່ອນເພພັງລົງ, ແລະ ການເພພັງຂອງມັນກໍເປັນການໃຫຍ່ຫຼວງ. ເມື່ອພະເຢຊູເຈົ້າໄດ້ຊົງກ່າວຄຳເຫຼົ່ານີ້ຈົບແລ້ວ, ປະຊາຊົນກໍປະຫຼາດໃຈຫຼາຍໃນຄຳສັ່ງສອນຂອງພະອົງ. ພະອົງບໍ່ໄດ້ເປັນເໝືອນດັ່ງພວກທຳມາຈານ ແຕ່ພະອົງໄດ້ສັ່ງສອນດ້ວຍລິດອຳນາດ.